ທຸກຄົນເນາະ, ຕອນນີ້ເຮົາຢູ່ບ້ານກອງລໍ ເມືອງຄູນຄຳ ແຂວງຄຳມ່ວນເນາະ. ບ້ານເພິ່ນນະ ສົ່ງຂ້ອຍຕາຍກ່ອນ ຄົນຈີນນະ ຢູ່ອັນ ແບບ ຢູ່ນັ້ນຫັ້ນບໍ? ຕອນນີ້ກຳລັງຈະໄປລອດຖ້ຳ ຖ້ຳກອງລໍເດ້ເນາະ. ເອີ ຖ້ຳກອງລໍ. ຕອນນີ້ເຮົາກຳລັງຈະໄປ ຕຽມໄປແລ້ວ ຕຽມພ້ອມແລ້ວບໍ່? ພ້ອມແລ້ວ. ນີ້ ອັນນີ້ນາງແບບເຮົາເດີ ມື້ນີ້ນາງແບບເຮົາ ມື້ນີ້ເພິ່ນຕຽມພ້ອມ. ອັນນີ້ ຊັອດຟິວຕິ ເຫັນບໍ່ ນັ້ນໆໆ ນັ້ນ ພຸ້ນ ເຂົາກຳລັງຊິສຳພາດ ຊັອດຟິວ ຊັອດຟິວມາກ ກຳລັງແບບ ອັນ ເອົາໃໝ່ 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 ກຳລັງຊິສຳພາດນາງແບບເຮົາເນາະນີ້ເນາະ. ຕອນນີ້ເຮົາພັກຢູ່ບ້ານໝູ່ເນາະ ໝູ່ ບ້ານໝູ່ ບ້ານຂອງໝູ່ ບ້ານກອງລໍ ເມືອງຄູນຄຳ ແຂວງຄຳມ່ວນ. ເອົ້າ ມັນດັບຊື່ນີ້ນາ. ໂອ້ຍ ໃຈເຢັນ ໃຈເຢັນ ຈິ້ມມັນກໍໄປ ມັນເຫັນຄືເກົ່ານີ້ ນີ້ເຫັນບໍ່? ເອົາ ຕອນນີ້ເຮົາກຳລັງຈະໄປເນາະ. ຈັກກິໂລກໍເຮົາເຂົ້າໄປນະ? ຈັກ ປະມານ ນີ້ໆ ປະມານ 1 ກິໂລເນາະເອື້ອຍເນາະ. ໂດຍ ໂດຍ. ອັນ ເຈົ້າຖິ່ນເພິ່ນວ່າປະມານ 1 ກິໂລ ກໍບໍ່ໄກປານໃດ. ອັນນີ້ເຮົາກໍມາຄັ້ງແລກເນາະ ຄັ້ງແລກໃນຊີວິດ ຄັ້ງແລກໃນຊີວິດ. ຕໍ່ໄປກໍອາດຊິມາ ບໍ່ເຄີຍມາຈັກເທື່ອ. ຕໍ່ໄປກໍອາດຊິມາດຸໆເນາະ ຊິມາອີກ ຊິມາອີກ. ຄັນເຈົ້າຂອງເຮືອນຮັບຊິມາອີກ. ວ່າໂລດ ວ່າໂລດ ເຈົ້າຂອງວ່າ ໃຫ້ມາແຕ່ມື້ດຽວນີ້ແຫຼະ ລາວວ່າ ລາບແລ້ວລາວວ່າ. ເອີ ໄປ ຕຽມພ້ອມ ໄປນຳກັນເດີທຸກຄົນ. ຫຼໍ່ຄັກແທ້ເນາະ ບໍ່ອອກມາຈັກເທື່ອເລີຍນະ. ໂອ້ຍ ໄປໆ ປະທານບໍລິສັດ ໃຫ້ໄດ້ໃສ່ເກີບມາດາມເອົາ ຂາດພໍດີ. ເບິ່ງແດ່ ມາຮອດມື້ຄືນນີ້ທຸກຄົນ ອັນຖົງຕີນກໍປະກອງໄວ້ໃນນີ້ເນາະ ປະໄວ້ໃນເລົ້າເລີຍ. ປູດເສື້ອຜ້າກໍເຕັມຢູ່ທຸກຄົນ. ອັນນີ້ມັນເປັນອັນດິນດົງເນາະທຸກຄົນ. ນີ້ທາງຫຼັງບ້ານກໍຈະເປັນປ່າເນາະ ເຫັນບໍ່? ຕອນນີ້ເຮົາກຳລັງຈະໄປຖ້ຳກອງລໍ ແລ້ວເພິ່ນບອກວ່າຄວາມໄກປະມານ 1 ກິໂລເນາະທຸກຄົນເນາະ. ລອດຖ້ຳນະປະມານຫຼາຍກິໂລທຸກຄົນເນາະ. ຕອນນີ້ເຮົາເອົາອັນ ເຮົາເອົາໄຟສາຍ ຫຼືວ່າໂຄມໄປເນາະ ເພາະວ່າລອດຖ້ຳອີ່ຫຍັງມັນມືດເນາະທຸກຄົນເນາະ. ເອີ ມັນມືດແຮງ. ຕອນນີ້ເຮົາກຳລັງຈະໄປທຸກຄົນ. ດຽວຕິດຕາມເບິ່ງເດີທຸກຄົນເດີ. ດຽວສາວສີກໍຈະພາໄປ ວ່າຄັ້ງແລກທຸກຄົນເອີຍ ຂໍ້ມູນອີ່ຫຍັງກໍຍັງບໍ່ອັນຮູ້ຄັກປານໃດເນາະ. ດຽວເຮົາໄປພຸ້ນ ເຮົາກໍຈະຖາມເຈົ້າຖິ່ນເອົາເນາະທຸກຄົນເນາະ. ຂໍອະນຸຍາດເດີ. ບ້ານທາງນີ້ກໍຄືແບບບ້ານເຮືອນທາງບ້ານສາວສີພຸ້ນແຫຼະເນາະ ແມ່ນບໍ່ ເຮືອນຄົນ. ຕອນນີ້ເຮົາກຳລັງຈະໄປທຸກຄົນ ໄປ ໝູ່ກໍມຸ່ງໜ້າໄປກ່ອນນະ. ໄປ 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 ຄົນບໍ່ຮູ້ທາງແຮ່ງໄປຕາມຫຼັງ ເພື່ອຊິຫຼົງແລ້ວບັດນີ້. ຂີ່ຕົງຂຶ້ນໄປເລີຍ ໄປເລີຍ. ຂະໜາດຂ້ອຍຍັງບໍ່ໄດ້ ສຳອາງເດ້ສູ ສຳອາງແທ້ເນາະ ເພື່ອຊິອອກໄປ. ເອົາອັນຖົງມືອອກແດ່ ອັນວາງໄວ້ໃນແຖວນັ້ນນະ ໃຫ້ມັນ ນັ້ນນະ ມັນແຫ້ງ. ໄປເບິດເລີຍ ຍັງແຕ່ນີ້ ນາງແບບເຮົາໜ້າຫຍຸ້ງເລີຍ ນາງແບບເຮົານີ້ເຫັນບໍ່ ນີ້ ບໍ່ໄດ້ໄປຈັກເທື່ອ ບໍ່ໄດ້ໄປຈັກເທື່ອນະ ບໍ່ທັນໝູ່ແລ້ວບັດນີ້ ບໍ່ທັນໝູ່ແລ້ວ. ໄປເດີ ໄປເດີ ນາງແບບຊິບໍ່ງາມເລີຍ ໜ້າຫຍຸ້ງແລ້ວນີ້ ແປ້ງຊິອອກເບິດ. ໄດ້ໂບກໃໝ່ ກູໂບກໃໝ່ອີກ ຖ້າກູເຄິ່ງຊົ່ວໂມງແລ້ວບັດນີ້. ຄັກເນາະ ແບບໃກ້ປ່າຄັກເລີຍເນາະ ເຢັນເນາະ ເຢັນ ເຢັນ ເຢັນແບບຍາມຮ້ອນຄືຊິ ເຢັນ ມັນສະຫງົບເດ້ ບໍ່ໄດ້ ບໍ່ຄ່ອຍໄດ້ຍິນສຽງລົດອີ່ຫຍັງ. ເອົ້າ ງຽບເລີຍ ວ່າໄປເຮືອນໝູ່ກໍງຽບ ເອີ ແບບນັ່ງລົງກະລິກແບບນີ້ ບໍ່ມີສຽງຕອກສຽງຕູ້ອີ່ຫຍັງ ງຽບ. ແລ້ວກະ ໄປກ່ອນເດີເອື້ອຍເດີ. ໂດຍ ໂດຍ ອັນ ບ້ານນີ້ສາມັກຄີກັນເນາະ ແບບວ່າສະອາດເດ້. ໂດຍ ໂດຍ ໄປພຸ້ນກະ ໂດຍ ໂອ້ຍ ໄວ ຕອນນີ້ຍັງຂາດອີກຄົນໜຶ່ງເນາະ ກວ່າຈະອອກລົດ. ຄົນຫ້າກໍໄດ້ ເອີ ຄົນຫ້າ. ເອົ້າ ຕອນນີ້ເຮົາກຳລັງຂີ່ອອກຈາກບ້ານເນາະ ໄປ ລົດເອື້ອຍຍ່າງໄປ. ຂີ່ລົດກໍໄປໄດ້ເລີຍ. ຍ່າງໄປເມື່ອຍເຕີບເລີຍ. ອ້າວ ເພິ່ນກໍ ຍ່າງໄປເມື່ອຍເລີຍ. ຄືວ່າປະຕູຢູ່ນີ້ ໃກ້ໆ ບໍ່? ໄກເຕີບເພິ່ນເນາະ. ໂອ້ ສຽງປາກລາວ ໄທສະຫວັນບ້ານໃດກໍໄດ້ ສຽງປາກຄືຮູ້ຢູ່ພຸ້ນເລີຍນະ ສຳນຽງ ປາກ ບໍ່ແມ່ນແລ້ວ ມັນມັກແບບໃຜທີ່ກັນນັ້ນ ໂອ້ ວຽດກ່ຽວ ຂອງຄົນວຽດ. ວຽດ ວຽດ ບໍ່ແມ່ນລົດບ່ອນທ່າເຮືອບໍ່ນີ້? ບໍ່ແມ່ນທ່າເຮືອ ໄອ້ສຸກພາລຸຍ ສຸກພາລຸຍເດີນຫາ. ຕອນນີ້ເຮົາຈະຍ່າງ ມາ ນັ່ງ ນີ້ນາງແບບເຮົາ ໄປ ຕອນນີ້ເຮົາຈະຍ່າງໄປຕອນນີ້ ເພາະວ່າເພິ່ນບອກວ່າມັນບໍ່ໄກ. ເຮີ້ຍ ມາເບື້ອງນີ້ລະວັງໜ້າໝູຈັ່ງຂາວ ນີ້ແດດມັນມາເບື້ອງນີ້ ມາເບື້ອງນີ້. ໂອ້ຍ ນາງແບບເຮົານີ້ກໍໄດ້ ຕ້ອງແບບມີອໍຮ່າ. ແມ່ນ ມີອໍຮ່າຕະຫຼອດເລີຍ. ບໍ່ຢາກໃຫ້ແສງແດດຖືກ ແລ້ວກໍມີອໍຮ່າ ເພິ່ນກໍບໍ່ອັນນັ້ນເນາະ. ນີ້ ມານີ້ ໄປຫຼິ້ນຖ້ຳ ເຈົ້າຖິ່ນເພິ່ນກຳລັງພາໄປເນາະ. ຕາມມາໃກ້ເດີ ດຽວມັນຊິບໍ່ໄດ້ຍິນສຽງເດີ. ຍ່າງໃກ້ໆກັນລະວ່າ ກ້ອງມັນກໍເອົາບໍ່ໄດ້ແຫຼະ. ໂບນັດກໍມີກ້ອງບໍ່? ບໍ່ເຄີຍເຫັນ. ຊ່ອງຄອດແລ້ວ. ຕັ້ງໜ້າກັນກ່ອນນີ້ ເພື່ອສວນເວລາເຮົາໄວ້ນີ້. ປ່ານີ້ເປັນດົງໝົດເລີຍ ອັນນັ້ນກໍເປັນຜາຕັ້ງຢູ່ເນາະ ຫັນໄປຢູ່. ຄົນເຊໂນເຂົາເຈົ້າກໍມາເອົາເມຍຢູ່ນີ້. ມາແລ້ວເອົາເປັນໝູ່. ຮອດແລ້ວ ຮອດແລ້ວ ທາງເຂົ້າຖ້ຳ. ເພິ່ນຕ້ອງຖືອັນໄຟສາຍ ຫຼືວ່າເປັນໂຄມມານຳເນາະ ເພາະວ່າ ໂອ້ຍ ມັນຕ້ອງໄດ້ສ່ອງໂຄມ. ກາເຟເລີ່ມອອກລິດແລ້ວ. ທີ່ເຮົາປະເຊີນໃນຕອນນີ້ ໂອ້ຍ ຕາກ້ອງເຫັນບໍ່? ຫັນໄປພຸ້ນ ນີ້ໆໆໆ ມີຫຍັງແດ່ນີ້ນະ? ອ່ານບໍ່ອອກ. ຕາມມາຣີສອດ ຣີສອດຫຍັງ? ຂ້າງໃນມີຫຼາຍຢ່າງວ່າ ຊິພາໄປເບິ່ງຕົວຈິງເລີຍ. ນີ້ ທາງເຂົ້າກໍມີຮ້ານອາຫານເນາະ ຮ້ານອາຫານ ໝົດອັນນີ້ ຂະໜົມຂອງຫວານມີເບິດ. ໂອ້ຍ ຖ່າຍເອົາຄົນ ມີແຕ່ຄົນນີ້ ໄດ້ຢູ່. ບ້ານກອງລອງ ນີ້ທາງເຂົ້າ ຖ່າຍຮູບໃຫ້ແດ່ ຖ່າຍຮູບໃຫ້ແດ່ ຖ່າຍຮູບໃຫ້ແດ່. ພ້ອມແລ້ວ. ໄປ ຖ່າຍແລ້ວນະ ເຮົາກໍຈະເຂົ້າໄປແບບ ມຶງເອົາເຊິ່ງນີ້ ມຶງຊິຖ່າຍຫຍັງບຽງແທ້? ຖ່າຍຮອບໆ ຖ່າຍເດີ ບັນຍາກາດຮອບໆ ເດີ. ໄດ້ແລ້ວ. ຕອນນີ້ເຮົາກຳລັງຍ່າງເຂົ້າໄປເນາະ ຈາກບ່ອນທາງເຂົ້າ ເຂົ້າໄປ ເພິ່ນບອກວ່າປະມານ 300 ເມດ. ມັນເປັນດົງນີ້ນີ້ ມື້ນີ້ ມີແຕ່ຕົ້ນໄມ້ໃຫຍ່ເນາະ. ຕາມເຂົ້າມາ ຕາມເຂົ້າມາ ດຽວເຮົາຊິບໍ່ທັນເຮືອເນາະ. ຕ້ອງນັ່ງເຮືອເຂົ້າໄປໃນຖ້ຳ ແລ້ວກໍມີສ່ອງໄຟສາຍເນາະ ເພາະວ່າມັນມືດ. ຍ່າງບໍ່ທັນ ຂາສັ່ນເດີຕອນນີ້ເດີ ຍ່າງບໍ່ທັນເຈົ້າຖິ່ນເດີ. ໄປອີກ ຖ້າເບິ່ງນຳກັນເນາະ ຄັ້ງແລກຄືກັນທຸກຄົນ. ບັນຍາກາດນີ້ເຢັນດີ ມີແຕ່ຕົ້ນໄມ້ໃຫຍ່ເນາະ. ທາງເຂົ້າກໍແມ່ນຄົນສະອາດສະອ້ານເນາະ ຂີ້ເຫຍື້ອກໍບໍ່ມີ ຂະຫຍະບໍ່ມີເລີຍເນາະ. ບ້ານນີ້ເປັນບ້ານທ່ອງທ່ຽວ ແຕ່ວ່າຢ່າງໜຶ່ງເນາະ ທີ່ແບບອັນເຫັນຫັ້ນນະ ກໍຄືແບບມັນສະອາດເນາະ ຄືແບບຄ້າຍໆແບບວ່າເພິ່ນພ້ອມພຽງກັນຄັກແນ່ເນາະ ທີ່ແບບວ່າອັນຮັກສາຄວາມສະອາດນຳ ອະໄລກໍແບບປົກກະຕິທາງບ້ານເນາະ ບໍ່ໄດ້ໄປປຽບທຽບໄກເນາະ ຄືທາງບ້ານສາວສີນະ ບ້ານໜຶ່ງເກັບ ແຕ່ບ້ານໜຶ່ງເກັບ ແບບພາກັນຖິ້ມໄປເລີຍນະ. ຢ່າວ່າແຕ່ເປັນໝູ່ບ້ານເນາະ ເປັນແບບອັນ ເປັນເດີ່ນເປັນຫຍັງ ແບບອັນຖະໜົນຫົນທາງແບບນີ້ ແບບຂະຫຍະເກື່ອນຢູ່ເນາະ. ເວົ້າໄດ້ບໍ່ເນາະ ເພາະວ່າມັນແມ່ນອີ່ຫຼີທຸກຄົນ ເວລາຖ່າຍຄລິບຖ່າຍຫຍັງກະຄົນອາດຈະເຫັນຢູ່ເນາະ. ແຕ່ອັນນີ້ຍ່າງກາງທາງນີ້ ເບິ່ງແດ່ທຸກຄົນ ເຈົ້າທີ່ຖືໄວ້ບໍ່ກ້າຖິ້ມເນາະ ເພາະວ່າມັນບໍ່ມີໃຜຖິ້ມນະ. ເບິ່ງນີ້ ປົກກະຕິກະຄືຈະວ່າຈັ່ງໃດເນາະ ຍ່າງໄປຢູ່ທາງອື່ນນະ ແບບເຂົາກໍຖິ້ມເກື່ອນຢູ່ ແຕ່ວ່າທາງນີ້ເບິ່ງ ຖືໄວ້ຕັ້ງແຕ່ເຂົ້າມາ ຄືບໍ່ກ້າຖິ້ມເນາະທຸກຄົນ ບໍ່ກ້າຖິ້ມແບບນີ້ນະ ເພາະວ່າມັນບໍ່ມີເລີຍອະເນາະ. ວ້າ ມີແຕ່ຕົ້ນໄມ້ໃຫຍ່. ຄລິບນີ້ອາດຈະຍາວແດ່ເນາະ ເພາະວ່າເຮົາກໍຍ່າງເຂົ້າໄປ ເຮົາບໍ່ຢາກຕັດຕໍ່ນະ ຢາກໃຫ້ FC ເຫັນຕັ້ງແຕ່ທາງເຂົ້າຈົນຮອດພຸ້ນແຫຼະ ຮອດຖ້ຳພຸ້ນແຫຼະທຸກຄົນ ໃຫ້ເຫັນນຳກັນເນາະ. ຍ່າງເຂົ້າກໍປະມານ 300 ເມດເນາະທຸກຄົນ. ຕອນນີ້ເຮົາກຳລັງຍ່າງເຂົ້າໄປ. ຄລິບນີ້ຍາວແດ່ເດີ ຈັກໜ້ອຍເນາະທຸກຄົນເນາະ. ເບິ່ງບັນຍາກາດແດ່ເດີຕາກ້ອງ. ອັນນີ້ກໍມີແຕ່ຜາເນາະ ມັນເປັນຄົນສູງ ຕົ້ນໄມ້ໃຫຍ່ກໍຫຼາຍໆ. ອັນນີ້ນະ ຈອດລົດໄວ້ຂ້າງນອກເນາະ ແຕ່ວ່າຂີ່ເຂົ້າມາກໍໄດ້ ແຕ່ວ່າເຮົາຢາກຍ່າງໃຫ້ເຫັນບັນຍາກາດເນາະ ເພາະວ່າເຮົາມາຄັ້ງແລກນະ ທຸກຄົນ ກໍເລີຍແບບຍ່າງມາ. ປ້າ ຜາໄດ້ຫຍັງ ຫອບເລີຍເດີບັດນີ້ ຫອບ. ແລ້ວກໍຍ່າງໃຫ້ທັນເຈົ້າຖິ້ມເນາະ ເພາະວ່າເຮົາກໍຈະໄດ້ຖາມລາຍລະອຽດນະ ເພາະວ່າເຮົາບໍ່ມີເນາະ. ບໍ່ມາໃສ່ຂ້ອຍ ຈະໄປກິນປາເນາະ ຈະໄປກິນປາ ຖ້າກິນ ມາມັດແຂນກ່ອນແລ້ວຈັ່ງໄປ ມື້ແລງນະ. ອັນນີ້ເຈົ້າຖິ່ນເດີນີ້ ດຽວຈະຄ່ອຍສອບຖາມເນາະ. ອັນ ບອກປະຫວັດໄດ້ບໍ່ ທີ່ຖາມວ່າຮູ້ຄ່າວໆຢູ່ວ່າເຈົ້າຖິ່ນ. ໂອ້ ບໍ່ຮູ້ວ່າ ເຈົ້າຖິ່ນ ຄັນຜູ້ນັ້ນລະຮູ້ ຜູ້ນັ້ນ ຜູ້ນັ້ນນະຮູ້ ເພາະວ່າອັນນີ້ເພິ່ນບໍ່ຄ່ອຍໄດ້ຢູ່ບ້ານເນາະ. ແມ່ນ ບໍ່ຄ່ອຍໄດ້ຢູ່ບ້ານ ເພິ່ນກໍໄປເປັນທະຫານຢູ່ເຊໂນ. ເພິ່ນຊິພາໄປທ່ຽວອີກ. ອັນນີ້ຮອດເດ້ເນາະ. ແມ່ນ ຮອດ ຮອດ. ຕົ້ນໄມ້ໃຫຍ່ເນາະ. ເພິ່ນສຳພາດໄດ້ເຂົາກໍເຮັດຢູ່. ເພິ່ນກໍຈະໃຫ້ຂໍ້ມູນລະ. ນີ້ເພິ່ນກໍ ບ້ານກໍຢູ່ນີ້ເນາະ ແຕ່ວ່າຍັງບໍ່ ບໍ່ຄ່ອຍໄດ້ຢູ່ບ້ານ ບໍ່ຄ່ອຍໄດ້ຢູ່ບ້ານ ມີແຕ່ໄປເນາະ ໄປຢ່າງດຽວ. ອອກຈາກບ້ານ 13 ປີແລ້ວ. ໂອ້ 13 ປີ ອອກຈາກບ້ານເນາະ. ອ່ະ ດຽວເຮົາກໍຈະໄປຖາມຂໍ້ມູນເພີ່ມເຕີມອີກຂ້າງໜ້າເນາະ. ຖາມຢູ່ ດຽວເຂົ້າໄປເບິ່ງກໍໄດ້ ຂໍ້ມູນກ່ຽວກັບປະຫວັດຄວາມເປັນມາຂອງຖ້ຳ. ແຕ່ກ້ອງຫັນໄປຢູ່ນັ້ນນະ ບັນຍາກາດຂ້າງຫຼັງ ອໍ ມີຕົ້ນໄມ້ໃຫຍ່. ຮອດແລ້ວ ຮອດແລ້ວ. ເຂົາເຈົ້າເອົາລົດເຂົ້າມາ ເອົາແລ້ວນີ້ ຕ້ອງເອົາອັນເສື້ອນັ້ນປະ ເອົາເລີຍ ເອົາເລີຍ ເດ້ ເຊົ່າຢູ່ ນັ່ງນາຕີເອົາຢູ່. ກໍຕ້ອງມີໃຫ້ເຊົ່າເສື້ອຊູຊີບເຂົ້າໄປເນາະ ເພາະວ່າເຮົາຕ້ອງນັ່ງເຮືອເຂົ້າໄປ. ກ ກໍເພື່ອຄວາມປອດໄພເນາະ ເຮົາຕ້ອງໃສ່ເສື້ອ ລອຍເປັນກໍຕ້ອງໃສ່ນະ ເພື່ອກັນເນາະ ເພື່ອເກີດໄປຮອດກາງແມ່ນ້ຳເປັນຕະຄິວເຮັດຈັ່ງໃດ ໃສ່ບໍ່ປະ? ຮອດແລ້ວ ຮອດແລ້ວ ເຊົາເສື້ອຊ່ວຍຊີວິດ ອັນນີ້ວ່າຍນ້ຳບໍ່ເປັນ ຮອດແລ້ວທຸກຄົນນີ້ ຮຽບຮ້ອຍແລ້ວ ເຮົາມາກ່ອນເນາະ ໂອ້ ນີ້ນາຕີມາກ່ອນນີ້ ພ້ອມ ພ້ອມ ນາຕີພ້ອມແລ້ວ ໂດຍ ໄປ ໄປ ອັນນີ້ເຮືອເຮົາຊິນັ່ງ ຈັກລຳຊິໄປ ເຮົາຊິບໍ່ໄດ້ເຂົ້າໄປນຳ ໂອ້ ນ້ຳໃສແຮງ ພວກເຂົາເອີຍ ແມ່ນກໍນ້ຳໃສ ແຮງ ມີອັນພາລູກຫຼິ້ນຢູ່ ນີ້ບໍ່ຢາກເອົາລູກເຂົ້າທຳ ມີແຕ່ພວກເຈົ້າໄປເລີຍ ມີແຕ່ ໂອ້ຍ ຫຼາຍຊົ່ວໂມງເລີຍເຮີ້ຍ ຕີລັງກາຖ້າເດີ ຂີ່ກັບພາຄິມເອົານ້ຳມັນ ໂດຍ ໂອ້ຍ ເພິ່ນຕຽມພ້ອມເລີຍນະຕີນະ ວ້າວ ພໍເຮົາຊິໄດ້ເຮົາກໍນາຕີ ນາຕີ ນາຕີນະ ເພິ່ນນະ ເຂົາເຈົ້າຍ່າງ ຍ່າງເທິງອາກາດ ຍ່າງເທິງອາກາດ ຢູ່ພາກນັ້ນເດ້ເຮີ້ຍ ບໍ່ແມ່ນພາກນີ້ເດ້ ເອົາ ອັນເປັນຕາໜ່າງຕາຂ່າຍ ເຂົາຍ່າງເທິງພູນະ ພາກນັ້ນແຫຼະ ມັນຕ້ອງໄດ້ຂ້າມໄປພາກນັ້ນ ເບິ່ງໃນນ້ຳໃສແຮງ ປາ ປາ ປາຫຼາຍເວີຍ ນີ້ຫຍັງນີ້ ປາ ປາກົດເດ້ເນາະ ໂອ້ຍ ປາຄໍ່ໄປ ຈະລະ ຮອດແລ້ວ ໄປເຮົາມາມັນແປດ ແປດຄົນ ເກົ້າຄົນພໍແລ້ວ ພໍແລ້ວ ໄປນຳບໍ່ ໃສລະ ເຮົາຕ້ອງນັ່ງເຮືອຂ້າມເນາະທຸກຄົນ ຕອນນີ້ເຮົາກຳລັງລໍໝູ່ຢູ່ເນາະ ໝູ່ ເອົາ ປ້າລູກໄວ້ກໍໄປ ເຮົາບໍ່ເຄີຍເຫັນ ເຂົາເຄີຍເຫັນແລ້ວເດ້ ກໍປ້າລູກໄວ້ ເຈົ້າກໍໄປນຳກັນ ໂສດກ່ອນ ຈັກຊົ່ວໂມງ ປ້າໄວ້ ຈັກຊົ່ວໂມງໄປຮອດ ບໍ່ຮອດຊົ່ວໂມງດອກ ຫ່ານບຶດດຽວເຮີ້ຍ ບຶດໃຈໜຶ່ງ ບໍ່ຮອດຊົ່ວໂມງ ແຕ່ວ່າເກືອບເນາະ ເກືອບຊົ່ວໂມງ ປ້າ ພ້ອມໂຕນເລີຍນີ້ ພ້ອມກະໂດດນ້ຳເລີຍນີ້ ພ້ອມປຽກ ພ້ອມ ປຽກ ພ້ອມປຽກ ພ້ອມປຽກ ພ້ອມລຸຍມື້ນີ້ນະ ບໍ່ຕ້ອງ ບໍ່ມີການປ່ຽນ ບໍ່ຕ້ອງໄປໄກຂະໜາດນີ້ ໃສດີມື້ນີ້ ບໍ່ ຂາກັບມາ ຂາກັບມາຄ່ອຍໂຕນ ຂາກັບມາຄ່ອຍໂຕນນະ ຈະໄປພິງໄງເດີນັ້ນນະ ລ່ວງນັ້ນນະ ນ້ຳໜັກບໍ່ໄດ້ຄືໝູ່ເດ້ ລົດຖັງ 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 ຕອນນີ້ເຮົາກຳລັງລໍກ່ອນນະ ລໍ ໂອ້ ນາຕີເບິ່ງນະ ນາຕີນີ້ຕ້ອງໃສ່ເສື້ອຊູຊີບເນາະ ເພິ່ນວ່າຍນ້ຳບໍ່ເປັນ ຕ້ອງໃສ່ໄວ້ ແລ້ວເຂົາມາກະຕໍ່ບໍ່ ມັນກິນນະ ເອີ ນີ້ໆ ເອົາໄປກຽມໃຫ້ປານີ້ນະ ນີ້ໆໆ ເອົາກ້ອງທາງໃດດີ ນີ້ ກຽມປາໃຫ້ ເອົາໄປຫຍັງນີ້ ເອົາໄປໃຫ້ປາ ໄປເກືອປາ ລ້ຽງປາ ໃຫ້ປາ ໃຫ້ໂຊກໃຫ້ລາບເຮົາ ເພາະວ່າເຮົາໄດ້ມາແຕ່ເກີດຕັ້ງໄກ ວາງແຜນໄວ້ 2016 ເນາະ ວ່າຊິໄດ້ມາ ຈົນປັດຈຸບັນນີ້ 10 ປີຈັ່ງໄດ້ມາ ອັນນີ້ແມ່ນໝາກກະຕອກ ນີ້ ປາກິນໝາກກະຕອກ ງາມໄປດີເຮີ້ຍ ໄປຂົ້ວນີ້ບໍ່ ໄປຊອຍຢູ່ເວີຍ ຂົ້ວງາມເນາະ ລຸຍຄ່ະ ລຸຍຄ່ະ ຕອນນີ້ ນາຕີ ລະວັງຕົກເດີ ນາຕີ ເປັນນະເດີ ພໍ່ຊາຍ ໄປເລີຍ ນ້ຳບໍ່ເປັນນະ ເສື້ອຊູຊີບ ໄປ ຄົນບັດຄົນແບບ ຄົນແຮງຕົວນ້ອຍ ນ້ຳຊ່ຳນີ້ໄດ້ບໍ່? ເອົ້າ ມານຳກັນເນາະ ບໍ່ຮູ້ເລີຍເວີຍ ບ່ອນຕື້ນແຫຼະ ເອີ ມີບ່ອນເລິກບ່ອນຕື້ນຫັ້ນເດ ມຶງນີ້ ໄປໃຈບໍ່ລອຍແຂ່ງກັບປາແທ້ນີ້ ປາຫຼາຍແຮງ ເລີຍທາງນັ້ນຕຽມເສື້ອຊູຊີບ ອັນນັ້ນກໍລອຍບໍ່ເປັນວ່ານັ້ນກະ ໂອ້ຍ ບໍ່ເປັນຫຍັງດອກ ອຸ້ມລູກລົງໄປກໍແມ່ນປູໂລດ ລອຍນ້ຳ ເປັນຜູ້ຊາຍຍັງໃສ່ແມ່ ບໍ່ ອັນນີ້ມັນຕ້ອງໃສ່ ແມ່ນວ່າຊິລອຍໄປກໍລອຍ ຕອນນີ້ກຳລັງລົງ ທາງລົງແລ້ວນີ້ ເຮົາຕ້ອງນັ່ງເຮືອເນາະ. ຍ່າງຂ້າມທາງນັ້ນແລ້ວກໍໄປນັ່ງເຮືອ ກຳລັງຕາມມາ ໂອ້ ແດດເດີມື້ນີ້ ປ້າ ນ້ຳໃສແຮງອີ່ຫຼີ ປ້າ ເຫັນຮອດພື້ນນີ້ ຕາມມາ ຕາມມາ ໄກໆ ດຽວສຽງຊິບໍ່ຊັດເນາະ ເພາະວ່າໄມ ປ້າ ສະອອນນ້ຳເດ້ ສາຍປາ ພຸ້ນ ມາແລ້ວ ເພິ່ນຍ່າງເດ້ ເບິ່ງແດ່ ຜູ້ເພິ່ນຢາກໂຕນນ້ຳນະ ເຫັນບໍ່ ມີອັນສະພານໃຫ້ຍ່າງ ບໍ່ຍ່າງໄດ໋ພຸ້ນ ເຫັນຄືວ່າຕື້ນໆ ເມື່ອຍລົງໄປນັ້ນ ເກືອບປານນັ້ນພຸ້ນ ປ້າ ດຽວລົງໄປຄືຈະອາດຈະຕື້ນເນາະ ລົງໄປກໍລັບຊັບໄດ້ນະ. ໂອ້ຍ ໂອ້ຍ ບ້ານເພິ່ນເອີ້ນປາກຸກໆ ປານເອີ້ນໄກ່ເນາະ ກຸກໆໆໆ ວ່າຊັ້ນ. ປາກັບປາຈັ່ງນີ້ ສະພານໃໝ່ເລີຍນີ້ ສະພານໄມ້ໄຜ່ ທຸກຄົນເບິ່ງແດ່ ສະພານໄມ້ໄຜ່. ກ່ອນທາງນັ້ນເພິ່ນລົງ ເພິ່ນລົງເກືອປາ ເພິ່ນຈັບປາບໍ່ນະ? ຕອນນີ້ທາງນັ້ນກະຫາຈັບປາຢູ່. ປ້າ ນ້ຳໃສແຮງອີ່ຫຼີ. ຕອນນີ້ເຮົາກຳລັງຈັບປາຢູ່. ເຂົາຖາມຢູ່ ເພິ່ນມາຫາປາເພິ່ນນີ້ ມາຫາປາ. ເຂົາວ່າເຈົ້າຖາມເພິ່ນມາຫາປາເບິ່ງ. ນ້ຳໃສແຮງເນາະ ປາກະ ດຽວເຮົາກະດູກປາ ດຽວເຮົາກະດູກປາ. ຕາມມາແລ້ວ ດຽວມີປານະ. ເປັນໂຕປາ. ປາ ເບິ່ງນີ້ ຄືນ້ຳມັນໃສເນາະ. ດຽວເບິ່ງຄືຈະຕື້ນລົງໄປເລິກ. ອ່ະ ໄປຕໍ່ເລີຍ. ໃກ້ຊິເຂົ້າຖ້ຳແລ້ວ ເວົ້າໄດ້ໄໝ? ຕາມມາເດີ ອັນນີ້ໃກ້ຊິເຂົ້າຖ້ຳເດີ ທາງເຂົ້າຖ້ຳ. ປ້າ ນີ້ຂາກັບນີ້ ຂາກັບເພິ່ນຊິມາກະໂດດນ້ຳໄດ້ນີ້. ຍາວເລີຍ. ນີ້ຫົວອາຫານຍັງບໍ່ໄດ້ມາຂາຍ ຕຽມມາພ້ອມ ຢູ່ຫັ້ນນີ້ນະ. ຖ້າຄົນຫາເຂົາເອົາຫັ້ນມາ ໂຕບອກໂຕຈັບເອົາ ໂຕເອົານັ້ນ. ໄປນາຍອຳເພີ. ໄປ ຕາມເຂົານຳກັນເດີບັດນີ້. ໂຕນີ້ຄລິບຍາວໆເລີຍເນາະ. ເພື່ອປາ ໄປເຂົ້າໄປຊະ ເອົາເລີຍ ເພື່ອປາກ່ອນ. ເພິ່ນໃຫ້ອາຫານປາກ່ອນເນາະຕອນນີ້. ຂ້ອຍຖ່າຍ ຂ້ອຍເວົ້າຄ່າວໆເລີຍນະ ມີແຕ່ເຂົ້າໄປໃນຄລິບມັນກະຍາວ. ຖ່າຍເລີຍບໍ່? ເອົາ ຖ່າຍເລີຍ ກະຖ່າຍເລີຍ. ນີ້ປານີ້ ເບິ່ງແດ່ ໂຕປາມັນງາມເລີຍທຸກຄົນ ເພາະວ່າມັນຢູ່ໃນນ້ຳໃສເນາະ. ທາງນັ້ນກຳລັງໃຫ້ອາຫານປາຢູ່ເນາະ. ປ້າ ນັດຕີ້ຂຶ້ນໄປຍັງນີ້? ນັດຕີ້ລະວັງຫງາຍຫຼັງເດີ. ກຽບ ກຽບ ບອກຄົນເຈົ້ານະ ຢ້ານຫງາຍຫຼັງນີ້. ເອີຍ ແມັກ ເບິ່ງມັນເດີ ແມັກເດີ ລະວັງຫງາຍຫຼັງ. ຢ້ານນະ. ເອົາໄປ ເອົາໃນບັດນີ້ ເຮົາຈະພາເຂົ້າໄປໃນຖ້ຳເນາະມື້ນີ້ເນາະ. ອ່ະ ທຸກຄົນ ຕອນນີ້ເຮົາກຳລັງຈະເຂົ້າໄປໃນຖ້ຳ ຖ້ຳກອງລໍນະທຸກຄົນ. ເຮົາກໍຕ້ອງໃສ່ເສື້ອຊູຊີບເພິ່ນແດ່ເນາະ ເພາະວ່າເຮົານັ່ງເຮືອໄປໄດ້ທຸກຄົນ. ອ່ະ ໄປໂບນັດໄປ ຍ່າງ. ໂອ້ໂອ້ ຕອນນີ້ເຮົາກຳລັງຈະໄປເນາະ ທຸກຄົນ. ເບິ່ງແດ່ ທາງເຂົ້າຖ້ຳນະ. ຕອນນີ້ຕາມໄປນຳກັນເນາະ ນັ່ງເຮືອຂ້າມເລີຍທຸກຄົນ. ຕອນນີ້ຫະ ທຸກຄົນເບິ່ງ ຈະໃຫ້ເບິ່ງ ຕ້ອງໃຊ້ອັນໄຟສາຍເລີຍທຸກຄົນ. ເບິ່ງ ຊິຈະໃຫ້ເບິ່ງຂ້າງໜ້າເນາະ. ຄລິບນີ້ຍາວເລີຍທຸກຄົນເດີ. ມືດແທ້ທຸກຄົນ ນີ້ ນີ້ ຕ້ອງໃຊ້ໄຟສາຍເນາະ. ເບິ່ງແດ່ທຸກຄົນ ນັ່ງເຮືອຂ້າມ. ໂອ້ໂຫ ຕອນນີ້ອັນ ເພິ່ນກຳລັງໃສ່ໂຟມເນາະທຸກຄົນ. ເຂົ້າຖ້ຳ. ຕາມໄປທຸກຄົນ. ໂອ້ ເປັນຕາຢ້ານແທ້. ອັນນີ້ບໍ່? ລະວັງເດ້ ມັນຈະຖ່າຍບໍ່ໄດ້ເດ້. ໂຢ. ມາເລີຍ ມາເລີຍ. ປະມານຈັກກິໂລເຂົາໄປຮອດນະ? 7 ຮະ? 7 7 ກິໂລ ປ້າ ເກືອບ 10 ກິໂລ 7 ກິໂລ. 15. ຕອນນີ້ຢູ່ໃນຖ້ຳມືດໆເນາະ ຕອນນີ້ເຮົາກໍໃຊ້ໂຄມຢູ່ ແຕ່ວ່າໂຄມມັນນ້ອຍໆນະທຸກຄົນ. ໂອ້ ປາກຖ້ຳນະ ເຫັນປາກຖ້ຳນະ ທຸກຄົນເຫັນບໍ່ ປາກຖ້ຳນະ. ຝົນຕົກພາຍຸເຂົ້ານີ້ ຢູ່ນີ້ຄືຊິປອດໄພໜ້ອຍນະ. ໂອ້ ມີແຕ່ນ້ຳມາແລ້ວ. ແລ້ວກໍສາມມື້ພຸ້ນເດ້. ໄປພັກໄປພັກ ເຮືອເຕັມ ເຂົາເຈົ້າກໍປິ່ນເຂົ້າມາແຫຼະ ອັນນີ້ບ່ອນຈັບມັນ ເຮືອຈອດເຕັມຢູ່ເປັນ 20 ກວ່າຄັນໄດ້ຈັກເນາະ ຮອດບໍ່ຮອດເດ້ເນາະ ເຕັມຢູ່. ຕອນນີ້ລໍກ່ອນເນາະ ເຈົ້າໜ້າທີ່ເພິ່ນກຳລັງອັນນັ້ນຢູ່ ກຳລັງກະກຽມເຮືອຢູ່ຕອນນີ້. ບໍ່ທຳມະດາ ຄົນມີກ້ອງ ກ້ອງ ຕອນນີ້ເພິ່ນບອກວ່າໃຫ້ນັ່ງໄດ້ແຄ່ສາມຄົນແມ່ນບໍ່? ເພິ່ນວ່ານັ່ງໄດ້ແຄ່ສາມຄົນເນາະ ເຮືອນີ້ເນາະ ເພາະວ່າຢ້ານມັນໜັກເກີນໄປນະ ຢ້ານມັນຮັບນ້ຳໜັກບໍ່ໄດ້ເນາະ ເພິ່ນກໍເລີຍໃຫ້ນັ່ງແຄ່ສາມຄົນ. ເອົາ ຖ່າຍຄລິບສັ້ນໄດ້ນີ້ ນີ້ ນີ້ກ່ອນ. ໂດຍ ໂດຍ ເອົາຈັບ ຈັບແບບວ່າໄປເກັນ ຈັບເລີຍ ຈັບເລີຍ. ຕອນນີ້ກຳລັງຈັດແຈງກັນຢູ່ເນາະ ວ່າຜູ້ນ້ອຍຜູ້ໃຫຍ່ສະຫຼັບກັນ ເພາະວ່າດຽວມັນຊິ ເອົາກ່ອນ ລາວຊິຈັດຜູ້ນ້ອຍຜູ້ໃຫຍ່ແບບນີ້ ເພາະວ່າໃຫ້ມັນສົມດຸນກັນນະທຸກຄົນ. ເອົາ ດຽວເຮົາກຳລັງ ມາເລີຍ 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 ມາເຂົ້າໄປ ເຂົ້າໄປ ເຂົ້າໄປ ລຸຍນ້ຳເລີຍບໍ່? ໂດຍ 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 ໄປເຂົ້າເລີຍ. ດຍ ໂດຍ ໂດຍ ເພາະວ່າເຮົາແລ່ນເຮືອຂຶ້ນເດ້. ເຮົາເຄີຍໄປຖ່າຍວິດີໂອເດ້. ໂອ້ ຈະໃຫ້ໄປດູບໍ່? ຫັນຫຼັງກໍໄດ້ບໍ່? ໄດ້ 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 ເຂົາເຈົ້າມອດໄຟເດີ ເວລາເຂົາຊິລ້ຽງປາເດີ. ໂດຍ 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 ເພາະວ່າເຂົາເບືອກໄວ້. ໃຫ້ແມັກ. ຂໍໂທດຫຼາຍໆເດ້. ຈັບຖ່າຍໄດ້ໄໝ? ໄປຮອດປາກຖ້ຳແລ້ວ. ໂອ້ ໃກ້ຊິຮອດແລ້ວ ເຫັນແສງສະຫວ່າງແລ້ວ. ນັ່ງມາປະມານ 7 ກິໂລ. ທຸກຄົນເນາະ ນັ່ງມາ 7 ກິໂລນີ້ ເຫັນແສງສະຫວ່າງແລ້ວ. ຕາມມາ ຕາມມາ ແສງສະຫວ່າງແລ້ວ ນີ້ ນີ້ ສະຫວ່າງຈິງເລີຍນີ້. ໄປ ໄປ ໄປ. ນີ້ມັນຟິວກັ້ນກົກສັດ. ມາ ຕາມມາ. ໄປຮອດທາງອອກ ຕອນນີ້ເບິ່ງນີ້ ເຈົ້າເຮືອຂ້າມ ຍັງອີກ ລົງເຮືອເທື່ອທີສອງ ເທື່ອທີສາມພຸ້ນ ມັນເປັນແບບຍາມຝົນ ນ້ຳຂຶ້ນກະຈະບໍ່ໄດ້ລົງເນາະ ຍາວເລີຍທຸກຄົນ ຍາວເລີຍ ກະປະມານນີ້ ທີມງານເຮົາກຳລັງຫາ ງາມຫຼາຍ ງາມຫຼາຍ ຕິແບບວ່າງາມຫຼາຍ. ເຮີ້ຍ ກັນໄປ ຂອບຄຸນ ຂອບຄຸນ. ໂອ້ ງາມອີ່ຫຼີ. ໄປກັບກະຊິບຄັ້ງ ປ້າ ຄັ້ງແລກເດ້ນີ້ ຮະ ຮະ. ບ້ານດົງ 7 ກິໂລ ຮອດ ສອດຝັ່ງນີ້. ອໍ ທຸກຄົນເບິ່ງແດ່ ທີມງານ ຄົນເບິ່ງແດ່ ບັນຍາກາດ ອອກມາແລ້ວ ອອກມາແລ້ວ. ລຸ້ນຕະຫຼອດທາງເນາະ ເຮົາໂລດລຸ້ນເນາະ ແມ່ນໃສ່ອັນເສື້ອອັນນີ້ຂ້າງໃນ. ປ້າ ແດດແລ້ວບັດນີ້. ໂອ້ ຄືແຈ້ງໄວແທ້ບັດນີ້. ເບິ່ງແດ່ທຸກຄົນ ຕອນນີ້ເຮົານັ່ງເຮືອເນາະ ເຫັນບໍ່ ເຮົານັ່ງເຮືອຂ້າງໜ້າ. ເບິ່ງ ຈະໃຫ້ເບິ່ງມັນວິວ ຈະໃຫ້ເບິ່ງວິວຂ້າງໜ້າເນາະທຸກຄົນເນາະ. ເບິ່ງ ໃຫ້ເບິ່ງວິວຂ້າງໜ້າເດີ ນີ້ເດີ. ໃສເນາະ ວິວຂ້າງໜ້າ. ປ້າ ທຸກຄົນ ປ້າ 7 ກິໂລ ຕັ້ງແຕ່ບ້ານອັນ ບ້ານກອງລໍເນາະ ມາສອດອັນທາງນາກາຍບໍ ສອດນາກາຍເນາະ. ເບິ່ງແດ່ ປ້າ ຫັນໜ້າມານີ້ກ່ອນ ຄ່ອຍໆສຽນມາ. ເຮົາກຳລັງນັ່ງເຮືອທຸກຄົນ 7 ກິໂລເນາະ ເຮົາອອກມານະ ໂອ້ ທີມງານເຮົາ. ປ້າ ນ້ຳໃສແຮງ. ໄປກັບກະ 15 ກິໂລ. ຄັ້ງແລກໃນຊີວິດຕັ້ງແຕ່ເກີດ ຫາກໍນັ່ງເຮືອອັນຂ້າມມາໃນຖ້ຳແບບນີ້ 7 ກິໂລ. ຄຸ້ມມາຮອບນີ້ເນາະ ຄຸ້ມມາ. ອັນນີ້ຍັງ ໄປຮອດຈະຖ່າຍເບິ່ງເທື່ອໜຶ່ງເດີທຸກຄົນເດີ ສຳລັບຄລິບຕົວນີ້ເນາະ. ເຂົາງາມ. ຕອນໜ້າບໍ່? ບໍ່ຈຽບ ຕອນໜ້າບໍ່ ຫຼືວ່າຕອນນີ້? ເທົ່າໃດແຫຼະ? ຮະ? ໄປ ໂອ້ ຮອດແລ້ວແມ່ນຄົນເລືອກແລ້ວ. ໄປ ມີເງິນສົດ ເອົາໃຫ້ກ່ອນ. ຂອບໃຈເດີ ໄປທີ່ຫາຫຍັງເມືອກິນເຫຼົ້າກິນເບຍກໍໄດ້ຢູ່ນີ້ ເຈົ້າມີຮ້ານຄ້າ. ອັນຍັງໃຫ້ ເອົາ ຮູ້ສຶກຈັ່ງໃດ? ຮູ້ສຶກຈັ່ງໃດລອດຖ້ຳ? ຄຸ້ມ ຄຸ້ມ ຄັ້ງແລກໃນຊີວິດເນາະ. ນີ້ມາຮອດແລ້ວ ສະຖານທີ່ກໍປ້າ ສະອາດແຮງ ສະອາດແຮງ. ເບິ່ງແມ່ນ ນ້ຳກະໃສເນາະ. ຕອນນີ້ເຮົາມາຮອດແລ້ວ ບ້ານນາຕານ ສະຖານທີ່ທ່ອງທ່ຽວຖ້ຳກອງລໍນາຕານ. ແມ່ນນາເຕີຍບໍ່? ຫຶ? ນາຕານເດ້ ບ້າ. ຕອນນີ້ເຮົາຖ່າຍຮູບເນາະ ແລ້ວຈັ່ງເຂົ້າໄປບ່ອນອັນທີ່ເພິ່ນໃຫ້ເລາະເບິ່ງຫັ້ນນະ ນະ.